ມັນອ່ອນ. ສະບາຍດີທ່ານຜູ້ຊົມ, ມື້ນີ້ບ່າວຊິດຊິພາທ່ານຜູ້ຊົມມາຫາໜໍ່ໄມ້ສະລາມ ຄືໜໍ່ໄມ້ເຂົ້າທາງແລ້ວ. ເດ້ ມາເອົາໜໍ່ໄມ້ບ່ອນນີ້. ໂຕ ມີແຕ່ໜໍ່ງາມໆ. ອ່ອນໆ ພໍດີກິນເລີຍ. ໜ້າຈະປົ່ງເລີຍ ຄັນຖ້າຝົນຕົກນີ້ມັນປົ່ງຫຼາຍ. ຫາກໍເລີ່ມປົ່ງ. ມີແຕ່ໜໍ່ອ່ອນໆ ໝົດເລີຍເຫັນ. ມີແຕ່ໜໍ່ອ່ອນໆ. ມື້ນີ້ເລາະຫາໜໍ່ໄມ້ສະລາມແຖວແຄມສວນ. ຄັກອີ່ຫຼີ. ອ່ອນຄັກ. ອ່ອນ ໜໍ່ໄມ້ປົ່ງໃໝ່. ມີທາງຊິເຮັດໄຮ່ເຮັດສວນ ຊິປູກກ້ວຍປູກມັນ. ຖາງປະໄວ້ ປະໃຫ້ກໍບົງຕາຍ ແລ້ວກະຊິໄດ້ທຳການຈູດ. ຕອນນີ້ໄປຫາເລາະໜໍ່ໄມ້ທີ່ກຳລັງປົ່ງ ແຕ່ຕໍຂອງກໍບົງ. ພໍດີແລ້ວຊ່ຳນີ້. ພໍດີງາມ. ພໍດີ ພໍດີ ອ່ອນໆ ເດ້ໜໍ່ໄມ້ຍາມນີ້. ໂອ້ ຄັກປານນີ້. ກຳລັງປົ່ງເດ້ນີ້ນະ. ນີ້ແຫຼະໜໍ່ໄມ້. ເພາະວ່າມັນອ່ອນ ໜໍ່ໄມ້ຍາມນີ້. ມີແຕ່ໜໍ່ດຽວ. ໜໍ່ຍາວ. ທຳມະຊາດ ສຽງນົກ. ງາມຢູ່. ອ່ອນຄັກອີ່ຫຼີ ແກງ. ມີສອງໜໍ່. ລັງປົ່ງໜໍ່ໄມ້. ອ່ອນໆ ພໍດີແຊບແກງ. ໄດ້ຫຼາຍເຕີບຢູ່ເດີ. ໄດ້ກຳມືໜຶ່ງ. ໜໍ່ໄມ້. ໂອ້ ມີແຕ່ໜໍ່ງາມໆ ປອກແກງນີ້ພໍດີກິນແຊບເລີຍ. ໜໍ່ໃຫຍ່ເລີຍໂຕນີ້. ຫາກະປົ່ງອອກມາໃໝ່ເລີຍ ໜໍ່ອ່ອນໆ ທັງໃຫຍ່ທັງອ່ອນ. ງາມຄັກ ເອົາ ອ່ອນອີ່ຫຼີລະແບບນີ້ນະ. ຫຍັງ? ໜໍ່ໄມ້ບໍ່? ໃສ່ ຫັກມາດູ. ນີ້ ໄດ້ຫຼາຍໜໍ່ອີ່ຫຼີ. ງາມຄັກຂະໜາດ. ເຫັນແຕ່ຍອດ. ນີ້ ໜໍ່ຂາວຊ່ວຍເລີຍ ອ່ອນແຮງເລີຍໄດ໋ ຊຳນີ້ຫັ້ນນະ. ໂອ້ຍ ສອງໜໍ່ເລີຍໂຕນີ້. ອ້າ ກ້ອຍ ອ່ອນຄັກອີ່ຫຼີ. ເອົາໄປແກງນີ້ກິນແຊບອີ່ຫຼີໄດ໋ພີ່ນ້ອງເອີຍ. ບໍ່ແກງກໍຕົ້ມນີ້ ຕົ້ມຈ້ຳແຈ່ວນີ້ ເຮົາກໍ ເຮົາຕຳນີ້ຊິ ເຮົາຕົ້ມແລ້ວເຮົາກໍຕຳ ຕຳແຈ່ວ. ແມ່ນ ເອົາໄປຕຳນີ້ກໍໄດ້. ຕຳ ເຮົາຕຳແຈ່ວ. ອ່ອນ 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 ສະອ່ອນເດ້. ແຖວຫວດເນາະ ມັນຕົງເນາະ. ກໍໜຶ່ງດຳໜໍ່ນະ ໃຫຍ່ຢູ່ໂຕນີ້. ອ່ອນຄັກ ອ່ອນ ພໍດີກິນ ພໍດີແກງ ພໍດີທັບ. ໄມ້ແທງຕາຊ້ຳ. ເອົາແລ້ວ. ຫຼາຍຢູ່ກ້ອນນີ້. ມີແຕ່ໜໍ່ອ່ອນໆ ຕາສະອອນຫຼາຍ. ເດ້ ເດ້ ຜົນງານເຮົາຫາໃນມື້ນີ້ ຫາໜໍ່ໄມ້ ໜໍ່ໄມ້ສະລາມ ໜໍ່ໄມ້ໄຮ່ ໜໍ່ໄມ້ທີ່ປົງຈາກຕໍເຂົ້າສານ ພໍໄດ້ແກງມື້ນີ້ ພໍໄດ້ຕົ້ມ ພໍໄດ້ແກງ. ມີແຕ່ໜໍ່ອ່ອນໆໃດ໋ ໜໍ່ອ່ອນໆ ຕາສະອອນອີ່ຫຼີພີ່ນ້ອງເອີຍ. ເອົາໄປຕົ້ມ ເອົາໄປແກງຈ້ຳແຈ່ວນີ້ ແຊບຫຼາຍ. ມື້ນີ້ຫາຢູ່ສວນໂຕເອງ ຫາແຄມສວນ. ເອົາ ຊໍຢູ່ແມວກະ ເອົາ ມາຮອດນີ້ ບ່າວຊິດກັບສາວລາວເທິງກະຊິໄດ້ຂໍຈົບຄລິບລົງກ່ອນ. ຂໍຂອບໃຈເໝິດສູ່ຄູ່ສູ່ຄົນ ເໝິດພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈ ແລະ ມາເປັນກຳລັງໃຈໃຫ້ບ່າວຊິດກັບສາວລາວເທິງ ເພື່ອເຮັດຄລິບເນາະ. ຈັ່ງໃດກໍຂອບໃຈຫຼາຍໆທີ່ສະໜັບສະໜູນກັນມາ. ບ່າວຊິດກັບສາວລາວເທິງກະຊິສູ້ຕໍ່ໄປ ຄ່ອຍເຮັດຕໍ່ໄປນີ້ແຫຼະ. ເຖິງວ່າທີ່ຍັງບໍ່ທັນໄດ້ເງິນນຳຢູທູບ ກະບໍ່ເປັນຫຍັງ ກະຄ່ອຍເຮັດຄ່ອຍທຳໄປ ເພື່ອຊິໄດ້ຕາມຫຼັງເອງດອກ. ເອົາ ຈັ່ງໃດບ່າວຊິດກັບສາວລາວເທິງກະຂໍລາໄປກ່ອນ. ຂໍຂອບໃຈຫຼາຍໆ ສະບາຍດີ. ສະບາຍດີ. ໄປພົບກັນໃໝ່ໃນຄລິບຕໍ່ໄປ. ບາຍ.